ເພິ່ນກຳລັງແຕ່ງຢູ່ຄົວກິນເນາະມື້ນີ້. ພາກັນຫຼິ້ນນ້ຳເຕົ້າປູປາເນາະ. ບ່າວໂກຍຍັງບໍ່ແລ້ວບໍ່ໂກຍ? ຮະ? ບໍ່ໄດ້ຫຼິ້ນ ເບິ່ງຊື່ ບໍ່ມີເງິນ ບໍ່ມີເງິນ ແຕ່ມີກະເປົາ. ສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງທຸກໆທ່ານທຸກໆຄົນເດີ. ສະບາຍດີທຸກຄົນ ສະບາຍດີປີໃໝ່ເນາະ. ມື້ນີ້ກະມາພໍ້ກັບຊ່ອງຢູທູບບ່າວໄທບ້ານນອກຄືເກົ່າເດີພີ່ນ້ອງ. ມື້ນີ້ບ່າວໄທບ້ານນອກນະ ພາພີ່ນ້ອງທຸກຄົນເຂົ້າສູ່ຊົນນະບົດເນາະ ໄປເບິ່ງອັນງານດອງຢູ່ໃນເຂດຊົນນະບົດເນາະພີ່ນ້ອງ ແບບບ້ານໆນະພີ່ນ້ອງເນາະ ຢູ່ກາງພູເຂົາຈັ່ງຊີ້ເລີຍນີ້ເນາະ. ນີ້ເນາະ ມີຢູ່ເຈັດແປດຫຼັງຄາເຮືອນເນາະ ຢູ່ໃນນີ້ເນາະ. ດຽວບ່າວໄທບ້ານນອກນະ ຊິພາພີ່ນ້ອງມາເບິ່ງເນາະ ງານດອງໃນມື້ນີ້ຈະເປັນຈັ່ງໃດແດ່ເນາະພີ່ນ້ອງ. ໄປ ໄປເບິ່ງນຳກັນ. ນີ້ ອັນນີ້ຄືບັນຍາກາດເນາະ ຢູ່ໃນເຂດຊົນນະບົດເນາະ. ມື້ນີ້ມີງານດອງໃນໝູ່ບ້ານເພິ່ນເນາະ ແລະທາງນີ້ນະ ຊິມີຢູ່ ເພິ່ນຂາຍເຄື່ອງເນາະ. ໂອ້ ເບິ່ງ ແມ່ຄ້າຂາຍເຄື່ອງເນາະ. ບັນຍາກາດມື້ນີ້ເຂົາເຈົ້າບໍ່ໄດ້ຈັດເຄື່ອງສຽງມາເນາະ ແບບບ້ານໆເລີຍນະພີ່ນ້ອງເນາະ. ເພິ່ນບໍ່ໄດ້ຈັດເຄື່ອງສຽງມາເລີຍເນາະ. ອັນນີ້ຄືເຮືອນເຈົ້າສາວເນາະ ຢູ່ໃນເຮືອນຫຼັງນ້ອຍນີ້ເນາະ. ແລະກະເຈົ້າບ່າວນະ ມາແຕ່ບ້ານສະນ້ອຍເນາະ. ບ້ານເຈົ້າບ່າວນະພຸ້ນ ຂ້າມພູໄປຝັ່ງພຸ້ນອີກເນາະ ກະໄກຫຼາຍເຕີບ ປະມານ 20 ຫຼືວ່າ 30 ໂລນີ້ແຫຼະເນາະ. ຂ້າມຫ້ວຍຂ້າມຮ່ອງພຸ້ນແຫຼະເນາະ. ເພິ່ນມາແຕ່ເຊົ້າຫາກະມາຮອດເນາະ. ນີ້ ຢູ່ທາງພີ້ນະ ເພິ່ນກຳລັງຫຼິ້ນນ້ຳເຕົ້າປູປາເນາະ. ໂອ້ ຄັກແທ້ເນາະ ຢູ່ໃນເຂດຊົນນະບົດກະແບບນີ້ລະທຸກຄົນເນາະ. ບັນຍາກາດງານດອງເນາະ ຢູ່ໃນເຂດຊົນນະບົດ ຢູ່ໃນເຂດພູດອຍເນາະ ກະຊິປະມານນີ້ເນາະ. ເພາະວ່າຖ້າຊິຈັດເຄື່ອງສຽງກະຕ້ອງໄດ້ເຊົ່າລົດໄຖເນາະ ເຄື່ອງປັ່ນໄຟຟ້າ ຈັ່ງຊິໄດ້ເປີດເຄື່ອງສຽງໄດ້ເນາະ ເພາະວ່າຢູ່ນີ້ນະ ໄຟຟ້າເຂົ້າບໍ່ເຖິງພີ່ນ້ອງ. ຜູ້ສາວເນາະ ຢູ່ໃນເຂດຊົນນະບົດເນາະ ບັນຍາກາດງານບຸນປີໃໝ່ເນາະ ຊົງຜົມກະແດງ ກະຮ້ານຄ້າຄືກັນເດ້ເນາະ. ເພິ່ນເອົາມາຂາຍຂອງເນາະ ນີ້. ແຕ່ວ່າຖ້າຊິເອົາມາຂາຍຫຼາຍໆກະ ມັນໄກເນາະພີ່ນ້ອງ ໝູ່ບ້ານນີ້ເນາະ. ເຮົາກໍຕ້ອງເອົາໄປໄດ້ສ່ຳທີ່ເພິ່ນເອົາໄປໄດ້ເນາະ ຫົນທາງມັນຍາກ. ແຕ່ວ່າເດັກນ້ອຍຫຼາຍຢູ່ໃນນີ້ເນາະ ຖ້າຜູ້ໃດເອົາໄປເຄື່ອງໄດ້ຫຼາຍໆນີ້ ເດັກນ້ອຍກໍຈະຊື້ເນາະ. ພາກັນຫຼິ້ນນ້ຳເຕົ້າປູປາເນາະ. ບ່າວໂກຍຍັງບໍ່ແລ້ວບໍ່ໂກຍ? ຮະ? ບໍ່ໄດ້ຫຼິ້ນ ເບິ່ງຊື່ ບໍ່ມີເງິນ ບໍ່ມີເງິນ ແຕ່ມີກະເປົາ. ບັນຍາກາດເຮືອນຊານຢູ່ແຖວນີ້ເນາະ ເບິ່ງພີ່ນ້ອງ ເຮືອນນະ ຈົນບໍ່ມີໝ່ອງຕັ້ງເນາະ ຄືຕັ້ງແຖວພູຊັນໆຈັ່ງຊີ້ເລີຍໄດ໋ເນາະ. ໂອ້ຍເນາະ ຖ້າເກີດລົມມາແຮງມາຫຍັງນີ້ກະລຽບຮ້ອຍແລ້ວແຫຼະ. ເບິ່ງ ອໍ ອັນນີ້ຄືເຂົ້າຕົ້ມເນາະ. ອໍ ເບິ່ງ ນີ້ ຜູ້ສາວເນາະ ສາມສີ່ຄົນ ກຳລັງຕົ້ມເຂົ້າຕົ້ມເນາະ ນີ້. ເຫັນບໍ່ ຜູ້ສາວເດັກນ້ອຍຫຼາຍເນາະ ແຕ່ເຂົາເຈົ້າບໍ່ກ້າເຂົ້າກ້ອງປານໃດເນາະ ເຂົາເຈົ້າປົບກ້ອງເບິດເລີຍ. ໂອ້ໂຫ ນີ້ ໂອ້ ເພິ່ນກຳລັງຕາກເຄື່ອງ ພໍດີເລີຍ ພຸ້ນ. ເວລາເອົບແຕ່ຮູບໃນທາງເອົບແບງບໍ່? ເບີຊະນວນນະ. ບໍ່ ວິນລະ ຫຍັງວິນລະ ຊິໂດນໄດ້ບໍ່? ເສນາກະໂມວິນຫຍັງ ປົນນະ. ເອກະຢາກມະນະ ເອກະຢາກ ເອກະຢາກມະນະ ອັດປະ ອັດປົນ ອັດປົນນະ. ນີ້ຜູ້ເຖົ້າຜູ້ແກ່ກຳລັງເວົ້າກັນເນາະ ແລ້ວກະເວົ້າຮີດເວົ້າຄອງ ກະຊິໄດ້ຂຶ້ນເຮືອນຂຶ້ນຊານຂອງເຈົ້າສາວເນາະບັດນີ້. ຄ່າດອງນະ 15 ລ້ານກີບເນາະ ເພິ່ນມາແຕ່ງມື້ນີ້ເນາະ ແລ້ວກະຮີດຄອງເນາະ ໝູເປັດໄກ່ຄົບຖ້ວນເນາະ. ຕຸກໜຶ່ງ 8000 ກີບ. ຈັ່ງໃດແມ່ຄ້າ ຕຸກ ແມ່ຄ້າຖອນເງິນບໍ່ເປັນບັດນີ້ ໄລ່ເງິນບໍ່ເປັນ. ແມ່ຄ້າໄລ່ເງິນບໍ່ເປັນກະຖອນ 50 ຄືເກົ່າ. ແນວໃດບັດນີ້ ຖອນເງິນບໍ່ເປັນ. ໂອ້ ເປັນຢູ່ ໄດ້ຢູ່ເນາະ ຊິເປັນແມ່ຄ້າເນາະ. ມັນເປັນໄດ້ຈັ່ງໃດ ຄັນຊັ້ນກະລູກຄ້າກິນຟຣີແລ້ວເນາະ. ເຊັດອອກມາລຸຍ. ມື້ນີ້ນະ ເພິ່ນບໍ່ໄດ້ເຊົ່າລົດໄຖມາເນາະ ການຊິເປີດຕູ້ ຫຼືວ່າເປີດເພິ່ນສຽງ ເຈີຈ້າເຈີ ເພິ່ນກະເອົາໝໍ້ໄຟເນາະ ນີ້ສອງໜ່ວຍ. ໂອ້ ໝົດມືເລີຍ ເພິ່ນວ່າບໍ່ໝົດ ຢ້ານແຕ່ເຈົ້າຂອງນະເມົາກ່ອນເນາະ. ນີ້ ເລື່ອງຕູ້ນີ້ບໍ່ໝົດເພິ່ນວ່າ. ບໍ່ໝົດ ໂອ້ຍ ຕູ້ ໝົດມືກໍບໍ່ໝົດເນາະ. ໝົດມືກໍບໍ່ໝົດ. ຫຼິ້ນຕະຫຼອດເລີຍ ຫຼິ້ນຕະຫຼອດ. ເຮືອນນີ້ເປັນເຮືອນຮັບທາງເຂີຍເນາະ ຮັບແຂກມາກະຂຶ້ນເຮືອນຫຼັງນີ້ແຫຼະ. ມາເບິ່ງເນາະ ທາງເຂີຍກະຊິໄດ້ແຕ່ງຢູ່ຄົວກິນເນາະມື້ນີ້ເນາະ. ເພິ່ນກະມອບໃຫ້ທາງເຂີຍນະ ແພະໂຕໜຶ່ງ ແລ້ວກະມີໝູ ແລ້ວກະມີຂາງົວເນາະ. ຂອງກິນມື້ນີ້ ເພິ່ນກຳລັງແຕ່ງຢູ່ຄົວກິນເນາະມື້ນີ້. ນີ້ພີ່ນ້ອງເນາະ ບັນຍາກາດແບບບ້ານໆເລີຍເນາະ ງານດອງມື້ນີ້ເນາະ. ທາງເຂີຍກະມາເປັນທີ່ຮຽບຮ້ອຍເນາະ ແລ້ວກະມີຜູ້ແຊຜູ້ສາວເນາະ ທີ່ເຄີຍຖ່າຍຢູ່ເນາະ ເພິ່ນກະມາເນາະ. ຜູ້ສາວຕັ້ງແຕ່ບ້ານປະລື່ນ ບ້ານສະນ້ອຍເນາະ ເພິ່ນກະໄດ້ເດີນທາງມາງານຄືກັນເນາະ ເພາະວ່າເຂີຍນະຢູ່ບ້ານເພິ່ນເນາະ. ນີ້ ກຳລັງຊິຕົກແຕ່ງພາເຂົ້າເນາະ. ໂອ້ ເບິ່ງ ກິນເຂົ້າກະກິນຢູ່ຕາລາງຈັ່ງຊີ້ເລີຍເນາະ. ໂອ້ ບໍ່ມີເຕັນ ບໍ່ມີຫຍັງເລີຍພີ່ນ້ອງ ແບບບ້ານໆອີ່ຫຼີເນາະ. ເບິ່ງ ຊູມໃຫ້ເບິ່ງກ່ອນ. ຄົນທຸກຍາກກິນຈັ່ງຊີ້ແຫຼະເນາະ. ກິນຕາກແດດຕາກລົມຈັ່ງຊີ້ເລີຍເພິ່ນວ່າເນາະ. ຢູ່ໃນເຂດນີ້ມັນເຊົ່າເຕັນເຊົ່າຫຍັງຍາກເນາະ ມັນຕ້ອງແບບບ້ານໆເລີຍແຫຼະ. ກິນເຂົ້າກະກິນຕາມຕາລາງຈັ່ງຊີ້ເລີຍເນາະ. ທາງນີ້ກຳລັງ ຂົ້ວໄກ່ເນາະ ຫຼາຍໆໂຕ 12 ໂຕເນາະ. ເບິ່ງເນາະ ໂອ້ ຕອນນີ້ກະພີ່ນ້ອງ ແລ້ວກະແຂກຊານເນາະ ທາງເຂີຍກະຊິໄດ້ກິນເຂົ້າກິນນ້ຳແລ້ວພີ່ນ້ອງເນາະ. ຕອນນີ້ເບິ່ງເຂົາເຈົ້າກິນເຂົ້າກະກິນຢູ່ຕາລາງເລີຍ. ເບິ່ງຜູ້ຊາຍຜູ້ສາວກຳລັງກິນເຂົ້າພໍດີເລີຍ. ສະຫງາດບໍ່? ສະຫງາດນະ. ໂອ້ ສຸດຍອດບັນຍາກາດເນາະ ຢູ່ກາງພູເຂົາເລີຍພີ່ນ້ອງເນາະ. ພຸ້ນ ທາງເຮືອນລຸ່ມພຸ້ນກະເລີ່ມເມົາແລ້ວເນາະ ເປີດຕູ້ກະໄດ້. ເພິ່ນກະເອົາໝໍ້ໄຟສອງກ້ອນເນາະ ມາເປີດເນາະ ບໍ່ມີໄຟພີ່ນ້ອງ. ລຳບາກຫາເງິນເນາະ. ເບິ່ງ ແມ່ຄ້ານີ້ສາວໂສດເດ້ ແມ່ຄ້ານີ້ ໄດ້ຜູ້ບ່າວແລ້ວບໍ່ ແມ່ຄ້ານີ້? ບໍ່ມີເນາະ. ໂອ້ ແມ່ຄ້າໂສດເດີພີ່ນ້ອງ ໃຜສົນໃຈມາຈີບໄດ້ບໍ່? ຈີບໄດ້ບໍ່? ໄດ້ຈັກພັນແລ້ວມາຂາຍແຕ່ເຊົ້ານີ້? 2,000. ໂອ້ ໄດ້ແຕ່ 2,000 ກີບ. ອໍ ເພິ່ນກຳລັງທານເຂົ້າພໍດີເລີຍ ເຮັດກິນລຽບຮ້ອຍແລ້ວເນາະ. ໂອ້ຍ ແບບບ້ານໆອີ່ຫຼີເນາະພີ່ນ້ອງ. ເພິ່ນມາແຕ່ງເອົາຮີດເອົາຄອງ ແລະ ມື້ອື່ນນະ ເຂົາເຈົ້າຊິໄປສົ່ງນາງເນາະ ຢູ່ບ້ານສະໜອຍເນາະ ເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງ. ພຸ້ນ ຕ້ອງຂ້າມໄປພູໜ່ວຍນີ້ໄປພຸ້ນເນາະ ລົງໄປທາງພຸ້ນເນາະ. ມື້ອື່ນດຽວບ່າວໄທບ້ານນອກຊິອັບເດດຄລິບໃຫ້ເບິ່ງອີກນຳກັນເນາະ. ນ້ອຍກະພາກັນກິນເຂົ້າເນາະ. ໂອ້ ແອມບໍ່? ແອມກະ ຊິໄດ້ເຫຼືອ? ໜ້າຈະເອົາຕາໂຣຢູ່ກະ. ຊິຂຶ້ນໄປກິນຢູ່ເຮືອນກະເປັນເຮືອນຫຼັງນ້ອຍເນາະ ມັນກະເຕັມເນາະພີ່ນ້ອງເນາະ ເພາະວ່າແຂກມາຫຼາຍເນາະ ຍາດຕິພີ່ນ້ອງມາຫຼາຍ ແລ້ວກະເດັກນ້ອຍ ແລ້ວກະຜູ້ຊາຍຜູ້ສາວກະກິນເຂົ້າຢູ່ຕາລ່າງອີກເນາະ ບັດນີ້ ນີ້. ສາວຫຍັງເນາະ? ຊື່ຫຍັງເກາະ? ໄດ້ພໍ້ສາວງາມບ້ານປ່າເນາະ. ເຄີຍເຫັນສາວເບໃນຢູທູບເນາະ ບ່າວເຄເປັນຄົນຖ່າຍ ງາມໆເນາະ. ມື້ນີ້ມາພໍ້ຕົວຈິງເນາະ. ໂອ້. ຊິເມືອຫຼືນອນສາວເບ? ເມືອບໍ່?